ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ສຳເລັດການເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ ທີ່ປະເທດກຳປູເຈຍ. ໃນວັນທີ 16 ພຶດສະພາ 2025 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໄດ້ມີພິທີຕ້ອນຮັບທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ທີ່ສຳເລັດການເດີນທາງໄປເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ. ໃຫ້ການຕ້ອນຮັບໂດຍທ່ານ ກາຣອງ ພານັງ ເອກອັກຄະລັດຖະທູດກຳປູເຈຍປະຈຳລາວ, ມີທ່ານພົນຕີ ສຸລິນະ ແກ້ວປະເສີດ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະນຳກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ສຳລັບພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ ແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ພຶດສະພາ 2025 ຢູ່ທີ່ວິທະຍາຄານຕຳຫຼວດກຳປູເຈຍ ໂດຍການເຂົ້າຮ່ວມຂອງສົມເດັດມະຫາບໍວອນທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ, ມີທ່ານ ອະພິສັນຕິບັນດິດ ສໍ ສຸຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍການນຳ, ພະນັກງານ ແລະ ແຂກຮັບເຊີນເຂົ້າຮ່ວມ. ໃນພິທີໄດ້ຮັບຊົມການເດີນສວນສະໜາມຈາກກ້ອນກຳລັງວິຊາສະເພາະຕ່າງໆ ເປັນຕົ້ນ ກ້ອນກຳລັງລົດດັບເພີງ, ໝາວິຊາສະເພາະ, ລົດເປີດທາງ, ຄຸມແຫ່ ແລະ ອື່ນໆ ຢ່າງຈົບງາມ. ການເດີນທາງໄປເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ ຂອງທ່ານພົນເອກ ວິໄລ ຫຼ້າຄຳຟອງ ພ້ອມດ້ວຍຄະນະ ຍັງເປັນຂີດໝາຍອັນສຳຄັນໃນການເສີມຂະຫຍາຍສາຍພົວພັນຮ່ວມມືມິດຕະພາບ, ຄວາມສາມັກຄີອັນທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ. ເວົ້າສະເພາະກໍຄືກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງພາຍໃນກຳປູເຈຍ ໃຫ້ມີການພົວພັນ ແລະ ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃຫ້ແໜ້ນແຟ້ນຂຶ້ນຕື່ມອີກ.